Dogecoin ປຶບ ເປັນຊີ້ລະບາດນີ້. ບໍ່ ຊ່ວງທີ່ຊຸຍກໍໄດ້ເນາະ, ຊ່ວງທີ່ມັນຂຶ້ນມັນກະໂອເຄຢູ່. ແຕ່ວ່າຫຼາຍໆກຣາຟກໍຄືກັນນະຕອນນີ້, ຫຼາຍໆກຣາຟກໍຄືກັນ. ມາ ຫຼີກລ່ຽງບໍ່ໄດ້ເນາະ, ແຕ່ລະກຣາຟກໍຄືກັນແບບນີ້. ດຽວເອົາມາເທຣດໃນກຣາຟຂອງຊຸຍກໍໄດ້ເນາະ, ເອົາມາໃນກຣາຟຊຸຍໄດ້. ແຕ່ລະກຣາຟກໍຢູ່ໃນຊ່ວງທີ່ຈັງຫວະໄຊເວຄືກັນຊັ້ນເນາະ, ກຣາຟໃດກໍຄ່ອນຂ້າງຈະຄືກັນ. ຊັ້ນດຽວເຮົາມາໃນກຣາຟຊຸຍ, ເຊິ່ງງົບ ແລະກະຕົ້ນທຶນທີ່ຕຸ້ຍເອົາມາໃນຮອບນີ້ ຮອນດ້າ ກໍຄືຢູ່ທີ່ 1000 USDT. ເຊິ່ງດຽວເບິ່ງກັນວ່າງົບ 1000 ນີ້ຈະສາມາດເກັງກຳໄລໄດ້ບໍ່ເນາະ. ເຊິ່ງແຕ່ລະຄົນມີງົບເທົ່າໃດກະສາມາດຈະເຂົ້າມາເທຣດ ເຂົ້າມາວິເຄາະກຣາຟນຳກັນໄດ້. ໃຜທີ່ຢາກຈະເທຣດເກັງກຳໄລນຳກະໄດ້ເນາະ, ກະບໍ່ວ່າຫຍັງ, ຂໍພຽງແຕ່ວ່າທຸກຄົນຍອມຮັບຄວາມສ່ຽງໄດ້ ແລ້ວກະວິເຄາະກຣາຟຕົງກັນກະຕາມ, ວິເຄາະບໍ່ຕົງ ທຸກຄົນກະສາມາດທີ່ຈະສວນໄດ້ເນາະ. ຫຼືວ່າ ໂອເຄ ທຸກຄົນວິເຄາະຕ່າງກັນ, ທຸກຄົນບໍ່ໝັ້ນໃຈໃນຈຸດນັ້ນ, ທຸກຄົນກະຜ່ານໄປໄດ້ເນາະ, ບໍ່ຈຳເປັນຕ້ອງອອກທຸກໄມ້. ເອົາ ດຽວເອົາເປັນອໍເດີຕໍ່ໄປເດີ້, ງົບ 1000 ເນາະ, ຕ້ອງການກຳໄລ 10 ຫາ 15% ຂອງຕົ້ນທຶນ, 10 ຫາ 15% ຂອງຕົ້ນທຶນເນາະ. ດຽວເບິ່ງກັນວ່າຈະໄດ້ບໍ່, ຈະເຂົ້າຕະຫຼາດນີ້ ເຮົາຈະຈັບຈຸດຕະຫຼາດໄດ້ບໍ່? ເຊິ່ງຖ້າວ່າກຣາຟມັນເປັນໄຊເວຢູ່ແບບນີ້ເນາະ ຫຼືວ່າລິ້ນສະຫຼັບຂຽວແດງແບບເນີ້ຍ, ອິນດິເຄເຕີທີ່ໃຊ້ກໍໜ້າຈະເປັນທາງດ້ານຂອງເນັດວອລຸ່ມ ກໍໜ້າຈະຕອບໂຈດຢູ່, ກໍຕ້ອງມາເບິ່ງກັນວ່າມັນຈະຕອບໂຈດໄດ້ຫຼາຍໜ້ອຍສ່ຳໃດ. ໂອເຄ ມາ ໄມ້ແລກເນາະ, ໄປບໍ່ຫຼາຍເດີ້, ໄປຢູ່ 10 ດອນ, ໄປຢູ່ 10 ດອນ, ໄປ 1% ຂອງຕົ້ນທຶນເດີ້. ຕົ້ນທຶນ 1000 10 ດອນນີ້ກໍຄື 1%. ໄມ້ແລກຕາມຂາຍເດີ້, ເຈົ້າເລືອກຕາມໄປທີ່ອິນດິເຄເຕີກ່ອນເນາະ, ຕາມໄປທີ່ຝັ່ງຂາຍເດີ້. ເຊິ່ງອິນດິເຄເຕີທີ່ເອົາອອກມາໃຊ້ເນາະ ຕອນນີ້ເນາະ ມັນບົ່ງບອກທີ່ວ່າ ໂອເຄ ເຮົາຂາຍໃນຈຸດນີ້. ຄືເນາະ ໃນການສັງເກດອິນດິເຄເຕີຂອງເນັດວອລຸ່ມເນາະ, ສຳລັບໃຜທີ່ຍັງບໍ່ທັນຮູ້, ເວລາທີ່ເຮົາຈະອອກອໍເດີເນາະ, ແທ່ງທຽນທີ່ເຮົາວິເຄາະອໍເດີນັ້ນ, ຖ້າວ່າອິນດິເຄເຕີມັນຊີ້ຂຶ້ນໄປ ເຮົາຕາມຂາຍ, ຖ້າອິນດິເຄເຕີມັນຊີ້ລົງມາ ເຮົາຕາມຊື້ເນາະ, ເຮົາໄປກົງກັນຂ້າມກັບອິນດິເຄເຕີ. ສະນັ້ນດຽວເຮົາເບິ່ງກັນເນາະ ໃນຮອບນີ້ກຣາຟທີ່ມັນຫຼິ້ນຄ່ອນຂ້າງຈະສະຫຼັບກັນຫຼາຍຢູ່. ເອົາ ໄມ້ແລກແຫກໂຄ້ງບໍ່? ໂອເຄ ບໍ່ໂຄ້ງເນາະ. ມາ 1 ວິຈານ ກໍຖືວ່າໄດ້ຢູ່ເນາະ, ກໍຖືວ່າມັນໄດ້ຜົນແລ້ວກໍຕອບໂຈດຢູ່. ເອົາ ໄປກັນຕໍ່ເດີ້ 10 USDT ຄືເກົ່າເນາະ. ພະຍາຍາມມີລະບຽບ ແລ້ວກະເດີນເງິນໃຫ້ເປັນລະບຽບ ໃນການເດີນເງິນຂອງເຮົາ, ເຮົາວາງແຜນມາແບບໃດ ເຮົາກະເດີນເງິນເອົາຕາມແຜນຂອງເຮົາ. ໂອເຄ ລໍເບິ່ງເດີ້ ຮອນດ້າ. ໂອເຄ ອໍເດີນີ້ເນາະ ຕາມໄປທີ່ຝັ່ງຂາຍອີກຄືເກົ່າເດີ້. ແນ່ນອນວ່າອິນດິເຄເຕີຂອງເຮົາເນາະ ກະຍັງຊີ້ຂຶ້ນໄປ, ສະນັ້ນໃນຈຸດນີ້ຕາມຂາຍອີກເທື່ອໜຶ່ງ. ມາລຸ້ນນຳກັນ ໃນຊ່ວງນີ້ວ່າມັນຈະຕອບໂຈດກັນຫຼາຍໜ້ອຍສ່ຳໃດ. ຖ້າເຮົາເບິ່ງຈາກທີ່ຜ່ານມາເນາະ ກໍຖາມວ່າມັນໄດ້ຜົນບໍ່? ມັນກໍໄດ້ຜົນ ຖ້າວ່າກຣາຟມັນເປັນຄືໃນຊ່ວງນີ້ເນາະ. ສ່ວນຫຼາຍກຣາຟມັນກໍບໍ່ຄ່ອຍໄດ້ເປັນເທຣນງາມ ຂຽວແດງ ຂຽວແດງຢູ່. ໄມ້ນີ້ບໍ່ໄດ້ເນາະ. ໂອເຄ ເອົາ ພາດໜຶ່ງແລ້ວກະວິນໜຶ່ງ ກະບໍ່ເປັນຫຍັງ ໄປກັນຕໍ່ເດີ້. ປັບເງິນໂຕຈະໄປຢູ່ທີ່ 20 ເນາະ, 10 ພາດຈະໄປ 20, 20 ພາດ 40 ຈະຄູນສອງຂຶ້ນໄປເລື້ອຍໆເນາະ. ດຽວມາເບິ່ງກັນ. ໂອເຄ ໃນຈຸດນີ້ເນາະ ຕາມໄປທີ່ຝັ່ງຊື້ເນາະ ຮອນດ້າ, ອິນດິເຄເຕີຂອງເຮົາມັນຊີ້ລົງມາເນາະ, ສະນັ້ນອໍເດີນີ້ຕາມໄປທີ່ຝັ່ງຊື້ເດີ້. ຈະບໍ່ໄດ້ເບິ່ງແຮງຊື້ແຮງຂາຍປານໃດ, ໃນຈຸດນີ້ກໍຄືຈະເບິ່ງຕາມອິນດິເຄເຕີເປັນຫຼັກກ່ອນ ເພາະວ່າກຣາຟມັນກະບໍ່ໄດ້ຄ່ອຍເປັນເທຣນງາມເດ້. ສະນັ້ນເຮົາຈະເບິ່ງທາງດ້ານຂອງອິນດິເຄເຕີເປັນຫຼັກ. ໂອເຄ ຖ້າວ່າເຮົາເບິ່ງຕາມອິນດິເຄເຕີແລ້ວມັນບໍ່ຄ່ອຍໄດ້ຜົນ ບໍ່ຄ່ອຍຕອບໂຈດ ເຮົາກໍຈຶ່ງຄ່ອຍວ່າກັນໃໝ່. ເອົ້າ ວ່າຈັ່ງໃດ ໃນອໍເດີນີ້ ອິນດິເຄເຕີຈະກັບມາບໍ່? ໂອເຄ ສວຍ. ໄປກັນຕໍ່ເນາະ. ແຕ່ ກະມີໄດ້ແດ່ ພາດແດ່ເນາະ ແຕ່ກະບໍ່ເປັນຫຍັງ ປັບເງິນເດີ. ໂອເຄ ມາ ດຽວເບິ່ງໃນອໍເດີນີ້ເນາະ ຖ້າຫາກວ່າມັນຢູ່ໃນຈຸດນີ້ເນາະ ອິນດິເຄເຕີຂອງເຮົາມັນຊີ້ລົງມາໃນຈຸດນີ້ ຕາມໄປທີ່ຝັ່ງຊື້ເດີ ຊື້ຄືເກົ່າເດີ. ໂອເຄ ແດງໄວ້ກ່ອນ ຢ່າຟ້າວຂຶ້ນໄປໄດ້ລະ ເຫັນບໍ່ ເນັດວໍລຸ່ມຂອງມັນໃນແທ່ງກ່ອນໜ້ານີ້ມັນຊີ້ລົງມາ ສະນັ້ນຕາມອິນດິເຄເຕີແລ້ວ ໃນຈຸດນີ້ ເຮົາກົດໄປທີ່ຝັ່ງຊື້ເນາະ ໄປບໍ່ຫຼາຍ ເພາະວ່າເນັ້ນໃນການເຊຟຕົ້ນທຶນຂອງເຮົາ ເພາະບໍ່ຮູ້ວ່າກຣາຟໃນອະນາຄົດມັນຈະເປັນຈັ່ງໃດ ມັນຈະສະວິງຫຼາຍນ້ອຍສ່ຳໃດ ສະນັ້ນເປັນການທີ່ເຊຟຕົ້ນທຶນຂອງເຮົາໄວ້ເພື່ອການຫຼຸດຜ່ອນຄວາມສ່ຽງຂອງເຮົາລົງໄປນຳ. ເອົ້າ ດຽວມາເບິ່ງກັນ ອໍເດີນີ້ ໂອເຄ ຈັດໄປ ມາ ໄປກັນຕໍ່ເດີ ໄປກັນຕໍ່. ແຕ່ວ່າເບິ່ງຈາກແຮງຊື້ທີ່ມັນເຂົ້າມາໃນຈຸດນີ້ແລ້ວກະຖືວ່າກະຫຼາຍຢູ່ໄດ໋ ແຕ່ວ່າບໍ່ເປັນຫຍັງເນາະ ແຮງຊື້ມັນຂຶ້ນໄປແບບນີ້ຕາມຂາຍເດີ ເຊິ່ງກະຄືຕາມອິນດິເຄເຕີຄືເກົ່າເນາະ ຕາມເນັດວໍລຸ່ມ ເຊິ່ງໃນຈຸດນີ້ຖາມວ່າມັນຊັດເຈນບໍ່ ມັນກະຊີ້ຂຶ້ນໄປຢູ່ເນາະ ສະນັ້ນຈຸດນີ້ຕາມມັນໄປຄືເກົ່າ. ເພາະວ່າໃນຈຸດນີ້ກະ ອະດີດກະໃນໂຊນນີ້ກະເປັນຖານແນວຕ້ານໃນຈຸດໃກ້ໆເນາະ ຖ້າຫາກວ່າມັນຂຶ້ນມາຕ່ຳໃນໂຊນນີ້ ຖ້າຫາກວ່າແຮງຂາຍມັນຫຼາຍພໍ ກະມີໂອກາດຈະດັນລົງໄປໄດ້ໃນຊ່ວງສຸດທ້າຍ. ເອົ້າ ກະມາເບິ່ງນຳກັນ. ໂອ້ ຍາວຢູ່ເດ້ເນາະ. ໂອເຄ ມາ ກະໄດ້ໜຶ່ງເສຍໜຶ່ງເນາະ ໃນຈຸດນີ້ ຕາມອິນດິເຄເຕີໄປກະໄດ້ໜຶ່ງເສຍໜຶ່ງເນາະ ແຕ່ວ່າເຮົາກະເນັ້ນໃນການຄູນເງິນເອົາເດີ ເນັ້ນໃນການຄູນເງິນເອົາ ປັບເງິນເດີ. ໂອເຄ ອໍເດີນີ້ຂາຍອີກເດີຄົນເດີ ເນັດວໍລຸ່ມມັນຊີ້ຂຶ້ນໄປ ສະນັ້ນໃນຈຸດນີ້ຕາມຂາຍອີກເດີ. ຖ້າໂອເຄ ອີກສອງສາມໄມ້ທາງໜ້າມັນບໍ່ໄດ້ຜົນ ເຮົາຈຶ່ງຈະປ່ຽນກົນລະຍຸດໃໝ່ ແຕ່ໃນຈຸດນີ້ກະຄືມັນຫາກະພາດໄປໜຶ່ງໄມ້ແມ່ນບໍ່ ສະນັ້ນກະຍັງເລືອກທີ່ຈະຕາມມັນໄປຄືເກົ່າ. ເອົ້າ ຖືວ່າແຮງຂາຍກະພະຍາຍາມດັນລາຄາລົງມາຢູ່ໃນຈຸດນີ້. ດຽວເບິ່ງ MACD ເນາະ. ໂອເຄ ເອົ້າ ຫວັງວ່າກຣາຟມັນຈະນິ່ງໄດ້ຢູ່ພຸ້ນເນາະ. ໂອເຄ ຈັດໄປ ໄປກັນຕໍ່ເດີ ໄປກັນຕໍ່ 10 USDT ໄດ້ກຳໄລມາແລ້ວຄື 37 ດອນ ຕອນນີ້ໄດ້ມາ 37 ດອນ. ໂອເຄ ດຽວປະມານຫ້າສຸດທ້າຍເດີ. ໂອເຄ ມາ ອໍເດີນີ້ຕາມໄປທີ່ຝັ່ງຊື້ທຸກຄົນເດີ ຊື້ຂຶ້ນໄປ ບໍ່ໄດ້ສົນວ່າແຮງຂາຍມັນເຂົ້າມາຫຼາຍຫຼືໜ້ອຍສ່ຳໃດ ໄປເບິ່ງໃນຈຸດນີ້ຢ່າງດຽວ ອິນດິເຄເຕີຂອງເຮົາ ໃນເນັດວໍລຸ່ມເນາະ ທີ່ວ່າມັນ ເຫັນບໍ່ ມັນຊີ້ລົງມາຢູ່ໃນຈຸດນີ້ ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຊື້ MACD ດຽວອອກມາກໍໄດ້ເນາະ ໂດຍອອກມາແຕ່ກີ້ຄິດວ່າ ໂອເຄ ກຣາຟມັນຈະເປັນແນວໂນ້ມທີ່ມັນຂຶ້ນເລີຍ ແຕ່ວ່າບໍ່ ຫຼັງຈາກນັ້ນກໍຄືເນັດວໍລຸ່ມກັບມາເຮັດວຽກ ກໍເລີຍ ໂອເຄ ຕາມມັນໄປອີກຄືເກົ່າ ເນັດວໍລຸ່ມຂອງເຮົາ. ເອົ້າ ສວນເດີ ສວນເດີ. ມາ ໂອ້ ຄິດວ່າຈະຫວິດລະ ມາ ໄປກັນຕໍ່ເດີ 10 ອໍເດີນີ້ໄປຢູ່ທີ່ 20 ເດີ. ໂອ້ ຄິດວ່າຈະຫວິດລະ ແຕ່ວ່າສະວິງລົງມາໄດ້. ໂອເຄ ມາ ອໍເດີນີ້ຂາຍອີກໜຶ່ງຄັ້ງເດີ ຂາຍເດີ ເນັດວໍລຸ່ມມັນຊີ້ຂຶ້ນໄປ ຕາມຂາຍເດີ. ເອົາ ຕະກີ້ນີ້ ໂອ້ ຄິດວ່າຈະນິ່ງໃຫ້ເຮົາໄດ້ງາມໆລະ ແຕ່ຊ່ວງທ້າຍເນາະ ນີ້ລະຄືຄວາມຜັນຜວນ ຄວາມບໍ່ແນ່ນອນໃນຕະຫຼາດເນາະ ອີ່ຫຍັງກະເກີດຂຶ້ນໄດ້ ຈຶ່ງເນັ້ນວ່າໃຫ້ທຸກຄົນພະຍາຍາມເຊຟຕົ້ນທຶນຂອງເຮົາເອົາ ເພາະເຮົາບໍ່ຮູ້ວ່າໃນຕະຫຼາດມັນຈະເກີດຫຍັງຂຶ້ນແດ່. ການເປັນການທີ່ເຊຟຕົ້ນທຶນຂອງເຮົາເອົາໄວ້ແດ່. ເອົ້າ ອໍເດີນີ້ກໍຖືວ່າຄູນເງິນໄປເຮົາເນາະ ໄມ້ທີສອງ ໄປຢູ່ທີ່ 20 USDT ຕຶບ ໂອ້ໂຫ ຕຶບຢູ່ ແຕ່ວ່າລົງມາບໍ່ໄດ້ເຮົາເນາະ ລົງມາບໍ່ຮອດ. ເອົ້າ ບໍ່ເປັນຫຍັງ ປັບເງິນເດີ້ ປັບເງິນໄປກັນຕໍ່. ກີ້ນີ້ 20 ອໍເດີນີ້ 40 ເດີ້. ໂອເຄ ໂອເຄ ອໍເດີນີ້ຂາຍອີກຄົນເດີ້ ຈະຕາມເນັດວອລຸມໄປອີກເທື່ອໜຶ່ງເນາະ. ອໍເດີນີ້ຈັດໄປທີ່ຝັ່ງຂາຍເດີ້. ໃຜທີ່ວິເຄາະຈັ່ງໃດເນາະ ຕົງກັນຫຼືບໍ່ເນາະ ກະສາມາດທີ່ຈະ ຖ້າເຮົາບໍ່ຕົງມັນກະສວນໄດ້ເນາະ ຫຼືວ່າ ໂອເຄ ບໍ່ໝັ້ນໃຈ ວິເຄາະບໍ່ຕົງກັນທັງສອງຝ່າຍ ກະເບິ່ງໄປກ່ອນເນາະ ຜ່ານໄປກ່ອນ ລໍຈຸດທີ່ທຸກຄົນໝັ້ນໃຈແທ້ໆ ແລ້ວຈຶ່ງຄ່ອຍອອກອໍເດີ. ເພາະແນ່ນອນໃນການວິເຄາະຂອງຕຸ້ຍມັນກະບໍ່ໄດ້ວິນສະເໝີໄປ ຫຼືຈະບໍ່ໄດ້ວິເຄາະຖືກຕະຫຼອດເນາະ ກະມີຈຸດທີ່ໄດ້ແດ່ເສຍແດ່. ເອົາ ດຽວມາເບິ່ງນຳກັນໃນອໍເດີນີ້. ໂອ້ ຊິຂຶ້ນໄປນີ້ບໍ່ວ່າຕິເນາະ. ເອົາ ໄປ 10 ດອນເດີ້ ຊິຂຶ້ນໄປນີ້ ອື້ຫື ບອກເລີຍ. ມາ ກັບມາເດີນເງິນທີ 10 ເດີ້ ຫຼັງຈາກທີ່ເຮົາຄູນເງິນໄປແລ້ວເນາະ ເດີນເງິນທີ 10 USDT. ໂອເຄ ອໍເດີນີ້ຂາຍເດີ້ ເນັດວອລຸມຂອງມັນກະຊີ້ຂຶ້ນໄປຢູ່ ສະນັ້ນ ອໍເດີນີ້ຈັດໄປທີ່ຝັ່ງຂາຍເດີ້ ເຫັນບໍ່? ເອົາຕາມເນັດວອລຸມມັນໄປ ຈຸດນີ້ອິນດິເຄເຕີມັນຊີ້ຂຶ້ນໄປ ເຮົາກໍເລືອກທີ່ຈະໄປທີ່ຝັ່ງຂາຍ ເພາະເຮົາຕາມມັນມາແຕ່ຕົ້ນຢູ່ແລ້ວເນາະ ເຮົາຕາມມັນມາຕັ້ງແຕ່ແລກ. ເອົາ ດຽວເບິ່ງນຳກັນ ໃນຈຸດນີ້ກໍມີໂອກາດທີ່ວ່າຈະໄດ້ຜົນ ຫຼືວ່າຕາມອິນດິເຄເຕີຂອງເຮົາຢູ່. ທັງນີ້ທັງນັ້ນ ດຽວເບິ່ງນຳກັນ ຂຶ້ນໄປໄດ້ ກະລົງມາໄດ້. ເອົາ ເອີຍ ເຫັນບໍ່? ສວຍ ວ່າແລ້ວ ມາ ໄປກັນຕໍ່. ປັບເງິນເດີ້ 10 USDT ເດີ້ ບໍ່ຕ້ອງເດີນເງິນໃຫຍ່ເກີນໄປ. ອອກຈັກອໍເດີລະອາຈານ? ຫ້າຫົກອໍເດີແລ້ວບໍ່? ເກືອບ 10 ແລ້ວບໍ່ຈັກ. ວິນບໍ່? ກະໄດ້ແດ່ເສຍແດ່. ອັນນີ້ຈະເປັນສະເຕັບແມ່ນເລີຍ. ໂອເຄ ອໍເດີນີ້ຂາຍເດີ້ ຈະຕາມໄປຄືເກົ່າເນາະ ຕາມຂາຍຢ່າງດຽວເດີ້. ຖ້າ ໂອເຄ ອິນດິເຄເຕີມັນຊີ້ຂຶ້ນໄປແບບນີ້ ເຮົາກໍຈະຕາມຂາຍມັນຢ່າງດຽວ. ເອົາ ຢ່າໄປຕື່ນ ເພາະໃນຊ່ວງແລກໆນີ້ ກຣາຟມັນອາດຈະໄປຜິດທາງແດ່ເປັນບາງຈັງຫວະ ແຕ່ເບິ່ງກັນໃນຊ່ວງທ້າຍໆເນາະ ວ່າກຣາຟມັນຈະກັບມາຕາມອິນດິເຄເຕີຂອງເຮົາບໍ່. ເທຣດແບບຊິວໆເນາະ ເຮົາວ່າ ເຮົາຈະຕາມອິນດິເຄເຕີ ເຮົາກໍເບິ່ງໄປແບບຊິວໆ ຖ້າໂອເຄ ມັນສອງສາມໄມ້ມາແລ້ວ ມັນບໍ່ໄດ້ຜົນ ຈຶ່ງຄ່ອຍວ່າກັນ. ໄດ້ແດ່ເສຍແດ່ ຄູນເງິນເດີ້ ບໍ່ວິນທຸກໄມ້ກະແລ້ວແຕ່ ຄູນເງິນໃຫ້ໄດ້ສາມເຖິງສີ່ໄມ້ເນາະ ຢ່າງຕ່ຳຄືສີ່ໄມ້. ປັບເງິນເດີ້. ໂອເຄ ໃນອໍເດີນີ້ເນາະ ອິນດິເຄເຕີຂອງເຮົາ ຖ້າວ່າມັນຊີ້ລົງມາແບບນີ້ ຕາມໄປທີ່ຝັ່ງຊື້ເດີ້ ຈັດໄປເດີ້ ຊື້ຂຶ້ນໄປ. ເຊິ່ງຖ້າຫາກວ່າເອົາ MACD ອອກມານີ້ ດຽວເອົາມາໃຫ້ເພິ່ນເບິ່ງເນາະ MACD ນີ້ຕັດກັນຂຶ້ນລະ ແຕ່ວ່າເຮົາເທຣດຕາມທີ່ວ່າເນັດວອລຸມໃນຈຸດນີ້ ມັນກໍອາດຈະບໍ່ໄດ້ເທຣດຕາມເທຣນປານໃດ. ເອົາ ມາລຸ້ນນຳກັນ ອໍເດີນີ້ເນາະ ວ່າມັນຈະຂຶ້ນໄປໄດ້ບໍ່. ກຣາຟກໍຄ່ອນຂ້າງວ່າຈະບໍ່ໄດ້ຢູ່ໃນຊ່ວງທີ່ວ່າສະຫຼັບຄືທີ່ຜ່ານມານີ້ຫຼາຍປານໃດແລ້ວເດີ້. ສັງເກດເບິ່ງເນາະ ເຫັນບໍ່? ຈັງຫວະທີ່ມັນຂຶ້ນມັນກະຂຽວຫຼາຍໄມ້ ຈັງຫວະທີ່ມັນລົງມັນກະແດງມາຫຼາຍໄມ້ກະມີ. ອ້າວ ມັນລົງມາໃນຊ່ວງທ້າຍອີກໃນອໍເດີນີ້. ມາ ໄປກັນຕໍ່ເດີ້. ອໍເດີນີ້ໄປທີ່ 40. ໂອເຄ ມາ ໂອເຄ ອໍເດີນີ້ຕາມຂາຍເດີ້ ຂາຍເດີ້ ຂາຍເດີ້ ເນັດວອລຸມຂອງມັນຊີ້ຂຶ້ນໄປເນາະ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຂາຍເດີ້. ຍັງຕາມມັນໄປຄືເກົ່າເນາະ ກະພາດແດ່ ວິນແດ່ ພາດທີ່ຜ່ານມາກະ ນີ້ເລີຍຈະເປັນວ່າໃນການອອກອໍເດີເນາະ ໃນການເທຣດຕາມເນັດວອລຸມ ກະບໍ່ໄດ້ເຖິງຂັ້ນວ່າວິນທຸກໄມ້ ແລະກະບໍ່ເຖິງຂັ້ນວ່າພາດຫຼາຍ ສະນັ້ນກະຍັງຕາມມັນໄປຄືເກົ່າ. ເອົາ ດຽວເບິ່ງນຳກັນໃນອໍເດີນີ້ເນາະ ວ່າມັນຈະຕາມອິນດິເຄເຕີຂອງເຮົາບໍ່. ໂອເຄ ນີ້ກະຖືວ່າໄດ້ຢູ່ເນາະ ພະຍາຍາມຄູນເງິນເອົາ ເຖິງແມ່ນບໍ່ວິນທຸກໄມ້ ຝາກເງິນເດີ້. ໄປທີ່ 10 USDT ໄດ້ມາ 62 ພຸ້ນນະ ໄດ້ມາ 62 ດອນ. ໂອເຄ ມາ ອໍເດີນີ້ຜ່ານພຸ້ນເດີ້ ວ່າຈະອອກແລ້ວ ແຕ່ວ່າລັງເລຢູ່ໜ້ອຍໜຶ່ງພຸ້ນເນາະ ໃນໃຈຢາກຈະຊື້ຂຶ້ນໄປຢູ່ ແຕ່ວ່າເບິ່ງແນວໂນ້ມຂອງຕະຫຼາດອີກຄັ້ງໜຶ່ງກ່ອນ. ຖ້າຫາກວ່າຕາມເນັດວອລຸ່ມນີ້ກະແນ່ນອນອໍເດີນີ້ຈະຊື້ ແຕ່ຈຸດນີ້ກະ ຊື້ເລີຍຈ້ະ ຊ້າແດ່ ແລ້ວກະຊ້າແດ່ເນາະ ຕ້ອງເບິ່ງສະເຕດເມັນຢູ່ໜ້ອຍໜຶ່ງ. ເອົ້າ ໃຜທີ່ຊື້ ໃຜທີ່ຂາຍກໍມາລຸ້ນກັນ. ປັດຈຸບັນນີ້ຄືຂຽວໜ້ອຍເນາະ. ກັບບໍ່? ໂອເຄ ໃຜທີ່ຊື້ກໍຄູນເງິນເດີ້ ຝາກເດີ້. ແຕ່ຕົວນີ້ບໍ່ໄດ້ອອກໄປນະ ເນື່ອງຈາກວ່າມັນເກີດມີຄວາມລັງເລໜ້ອຍໜຶ່ງ ຈຶ່ງກໍເລີຍບໍ່ໄດ້ອອກ. ເອົາ ມາ ດຽວໄປກັນຕໍ່ເດີ້ ດຽວໄປກັນຕໍ່. ໂອເຄ ມາ ອໍເດີນີ້ຂາຍເລີຍພຸ້ນເນາະ ໄປຕັ້ງແຕ່ 10 ວິນີ້ເລີຍ. ຄືເປັນຫຍັງຄືວ່າຂາຍ? ອິນດິເຄເຕີຂອງເຮົາ ເນັດວອລຸ່ມນີ້ກະຊິຂຶ້ນໄປຕາມຕົວນີ້ຄືເກົ່າເລີຍ. ຖ້າວ່າ ໂອເຄ ເບິ່ງຈາກ MACD ນີ້ເປັນຕົວປະກອບໃນການ MACD ນີ້ ທ່າທີທີ່ວ່າຕັດກັນລົງມາແລ້ວເນາະ. ສະນັ້ນຈຸດນີ້ກໍເລີຍວ່າເປັນສາເຫດໃນການຕັດສິນໃຈຂາຍ. ເບິ່ງ MACD ປະກອບແດ່ໃນອໍເດີນີ້. ເອົາ ອໍເດີຕໍ່ຊີວິດເດ້ຈ້ະ. ໂອ້ ຕໍ່ຊີວິດ. ມາເບິ່ງກັນ ກໍມີໂອກາດເນາະ ກໍມີໂອກາດທີ່ວ່າຈະປິດແດງໃຫ້ເຮົາໄດ້. ໂອເຄ ຈັດໄປ ນີ້ ງາມໆ ມາ ໄປກັນຕໍ່ເດີ້. ໄດ້ມາແລ້ວກໍຄື 72 ດອນເນາະ ເປົ້າໝາຍຂອງເຮົາກໍປະມານ 100 ຂຶ້ນໄປ. ກໍເຮົາກໍພະຍາຍາມຄ່ອຍໆເທຣດໄປຊີ້ລະ ບໍ່ໃຈຮ້ອນ. ໂອເຄ ຂຶ້ນໄປບໍ່? ໂອເຄ ມາ ອໍເດີນີ້ຊື້ເດີ້ ຊື້ເດີ້ ຊື້ເດີ້ ຕາມທາງດ້ານຂອງເນັດວອລຸ່ມຄືເກົ່າພຸ້ນເນາະ. ແລະ ອີກຢ່າງໃນຈຸດນີ້ເນາະ ກໍຖືວ່າມັນເຖິງຈຸດເກົ່າຂອງມັນລະ ຈຸດທີ່ໃກ້ຄຽງທີ່ມັນມີແຮງຊື້ທີ່ດັນລາຄາຂຶ້ນໄປຢູ່. ສະນັ້ນຕາມເນັດວອລຸ່ມອີກ ແລ້ວກະຈຸດນີ້ເປັນຖານແນວຮັບ. ສະນັ້ນດຽວເບິ່ງກັນວ່າມັນຈະດີດໂຕກັບໄດ້ບໍ່ ວ່າເຫັນແຮງຊື້ມັນພະຍາຍາມດັນໆຂຶ້ນໄປຢູ່ ຄືກັນ ໂອເຄ ເລືອກທີ່ຈະຕາມເນັດວອລຸ່ມໄປ. ເອົ້າ ວ່າຈັ່ງໃດ? ຟຶບຟັບ ນິ່ງກິບ ບໍ່ຟຶບບໍ່ຟັບພຸ້ນເນາະ ແລ້ວກໍບໍ່ໄປອີກ ສາມແດງຂຽວໜຶ່ງ. ໂອ້ ຊ່ວງນີ້ນີ້ບໍ່ຄ່ອຍປານໃດເນາະ ເພາະວ່າເວລາທີ່ມັນແດງກໍແດງມາສາມສີ່ໄມ້ເນາະ ເວລາທີ່ມັນຂຽວມາ ມັນກໍຂຽວມາຫຼາຍຄືກັນ. ເອົ້າ ແລ້ວກໍປັບເງິນເດີ້ ໄປກັນຕໍ່ເດີ້. ໂອເຄ ຂາຍເດີ້ ອໍເດີນີ້ຂາຍເດີ້. ແຮງຂາຍນີ້ຍັງດັນລາຄາລົງມາຢ່າງຕໍ່ເນື່ອງພຸ້ນເນາະ. ຈະເປັນເທຣນຂາລົງບໍ່ໃນໄລຍະນີ້? ເຊິ່ງຖານແນວຮັບຂອງມັນເນາະ ຫຼຸດຈາກຈຸດນີ້ແລ້ວ ກໍຄືເບິ່ງວ່າໃນກອບໃກ້ໆເນາະ ມັນກໍມີໂອກາດທີ່ຈະລົງມາຫາໃນຈຸດນີ້ໄດ້ຢູ່. ສະນັ້ນດຽວເບິ່ງກັນໃນອໍເດີນີ້ເນາະ ວ່າຍັງຈະລົງມາເປັນແດງໄດ້ອີກບໍ່? ມາທຳໄມ? ໂອເຄ ລົງມາຍາວໆ ສັ້ນອັນຕະລາຍຈ້ະ. ເອົ້າ ໃນໃຈນີ້ກໍຢາກໃຫ້ມັນລົງມາຍາວຄືກັນນີ້ລະ ແຕ່ວ່າເຮົາກໍໄດ້ແຕ່ວ່າເບິ່ງວ່າ ເບິ່ງຈາກການເຄື່ອນທີ່ຂອງມັນນີ້ລະ ເຮົາບັງຄັບມັນບໍ່ໄດ້. ແຕ່ວ່າໃນເມື່ອເຮົາຕັດສິນໃຈແລ້ວ ກໍມາລຸ້ນນຳກັນ. ຊ່ວງນີ້ມັນເປັນເທຣນເດີ້ ສະນັ້ນເນາະ ເນັດວອລຸ່ມນີ້ເອົາອອກເລີຍ. ຖ້າຫາກວ່າເຮົາຕາມມັນໄປກໍຄ່ອນຂ້າງວ່າຈະສ່ຽງເດີ້. ຖ້າວ່າມັນເປັນເທຣນແບບນີ້ເນາະ ເນັດວອລຸ່ມນີ້ບໍ່ຄ່ອຍຕອບໂຈດ ບອກຕາມຕົງເລີຍວ່າບໍ່ຄ່ອຍຕອບໂຈດ. ອໍເດີນີ້ປັບເງິນເດີ້. ໂອເຄ ຂາຍອີກເດີ້ຄົນເດີ້ ອໍເດີນີ້ຂາຍເດີ້. ເຊິ່ງມັນມີການດັນລາຄາຂຶ້ນໄປຢູ່ກໍຈິງເນາະ ແຕ່ຫາເບິ່ງຈາກທີ່ວ່າ ໂອເຄ ແຮງຂາຍທີ່ມັນສະສົມກັນເຂົ້າມາທີ່ຜ່ານມາ ກໍຖືວ່າຍັງຫຼາຍຢູ່. ສະນັ້ນ ອໍເດີນີ້ຂາຍອີກໜຶ່ງຄັ້ງ. MACD ກໍຕັດກັນລົງມາຊັດເຈນ Moving ນີ້ກໍໂອເຄ ຖືວ່າຍັງໃກ້ກັບແທ່ງທຽນຢູ່ເນາະ ຍັງໃກ້ກັບລາຄາປິດຢູ່. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຂາຍ ຂາຍອີກເທື່ອໜຶ່ງ. ໂອ້ຍ ຂຶ້ນໄປ ພັກສູງ. ເອົ້າ ມາ ພັກ ກໍໄປກັນຕໍ່ ຫຸ້ນເງິນເດີ. ໂອເຄ ມາ ດັນລາຄາລົງມາບໍ່? ໂອເຄ ອູ້ ແຮງຊື້ນີ້ຫຼາຍເດີ. ເອົ້າ ຈັດໄປທີ່ຝັ່ງຊື້ກ່ອນເດີ ຈັດຊື້ຂຶ້ນໄປເທື່ອໜຶ່ງເນາະ ໃນຈຸດນີ້. ໂອ້ ຖືວ່າແຮງຊື້ນີ້ດັນຂຶ້ນໄປຫຼາຍ. ສະນັ້ນໃນຊ່ວງທີ່ມັນລົງ ມັນກະພັກໂຕພຽງແຕ່ໜຶ່ງໄມ້ສອງໄມ້ເນາະ ຈຸດນີ້ ຈົນລົງມາຫາຖານນະຄັບໃນບໍລິເວນນີ້. ສະນັ້ນໃນຈຸດທີ່ມັນຂຶ້ນ ກະໂອກາດທີ່ມັນຈະຂຶ້ນງາມນີ້ມັນກະມີ ຖືວ່າເຫຼືອແຕ່ MACD ເທົ່ານັ້ນທີ່ຫັກຫົວຂຶ້ນເນາະ ຫຼືວ່າຕັດກັນຂຶ້ນ, ແຕ່ Moving Average ນີ້ຖືວ່າຕັດກັນຂຶ້ນລະ. ສະນັ້ນອໍເດີນີ້ດຽວເບິ່ງກັນວ່າມັນຈະດັນລາຄາຂຶ້ນໄປໄດ້ບໍ່? ໂອເຄ ມາ ກະຖືວ່າໄດ້ຢູ່ ບໍ່ໄປບໍ່ມາຢູ່ອາຈານ ວິນພາດຢູ່. ໂອເຄ ກະນີ້ເລີຍສະເຕັດເມັນເນາະ ກະວິນແດ່ພາດແດ່ ແຕ່ກະເນັ້ນໃນການບໍລິຫານເງິນ ຄູນເງິນເອົາ ເດີນຕາມແຜນຂອງເຮົາ. ປັບເງິນເດີ ປັບເງິນໄປເດີ. ໂອເຄ ມາ ອໍເດີນີ້ຊື້ອີກເດີຄົນເດີ. MACD ນີ້ຍັງບໍ່ທັນຊັດເຈນ ແຕ່ວ່າທິດທາງ ຫຼືວ່າຈາກແທ່ງທຽນທີ່ມັນດັນລາຄາຂຶ້ນໄປນີ້ ໂອເຄ ລາຄາຂອງມັນຄ່ອນຂ້າງຈະຂຶ້ນໄປຫຼາຍຢູ່ເດີ. ສະນັ້ນອໍເດີນີ້ຕາມຊື້ຂຶ້ນໄປ 100 ອູ້ ຖ້າຫາກວ່າ MACD ມັນຄອນເຟີມ ມັນຕັດຂຶ້ນໄປແທ້ນີ້ ຍິ່ງໝັ້ນໃຈເລີຍ. ເອົາ ກະມາເບິ່ງນຳກັນ ໃນຈັງຫວະນີ້ເນາະ ກະພະຍາຍາມດັນລາຄາຂຶ້ນໄປຢູ່. ໃນຈຸດນີ້ອາດຈະເປັນແທ່ງພັກໂຕ ນີ້ຄືຈັງຫວະທີ່ມັນລົງມາສາມແດງແລ້ວພັກໂຕຂຽວ. ຈາກນີ້ມັນຂຶ້ນສາມຂຽວພັກໂຕແດງ ແລ້ວມັນຈະຂຶ້ນຍາວຂຶ້ນໄປຕໍ່ເລີຍບໍ່? ອັນນີ້ກະມາເບິ່ງນຳກັນ. ປັບເງິນເດີ. ອາດຈະອີງຈາກຈັງຫວະທີ່ຕະຫຼາດມັນລົງມາແດ່. ໂອເຄ ອໍເດີນີ້ ຖ້າຫາກວ່າຍັງຢູ່ໃນບໍລິເວນນີ້ MACD ຍັງ ເຫັນບໍ່ ເລີ່ມຈະຕັດກັນຂຶ້ນ. ສະນັ້ນ ອໍເດີນີ້ຊື້ເລີຍພຸ້ນເດີ ບໍ່ເວົ້າຫຍັງຫຼາຍ ຕາມຊື້ເດີ. ເອົາ ຊື້ຂຶ້ນໄປແລ້ວ ແຕ່ວ່າຖ້າແຮງຊື້ດັນຂຶ້ນໄປ ແຕ່ວ່າ MACD ນີ້ບໍ່ຕັດເນາະ ແຕ່ແຮງຂາຍດັນລາຄາຊ່ວງທ້າຍ. ເອົາ ມາລຸ້ນນຳກັນ. ມາເບິ່ງກັນວ່າຈະຂຶ້ນໄດ້ບໍ່. ໂອ້ ຖ້າແທ່ງໂຕນີ້ຂຶ້ນໄດ້ນີ້ ຖືວ່າໂອກາດທີ່ມັນຈະດັນຂຶ້ນໄປຍາວໆມີ, ແຕ່ຖ້າຂຶ້ນບໍ່ໄດ້ນີ້ກະອາດຈະຍັງຢູ່ຊ່ວງຈັງຫວະນີ້ ຄືອາດຈະເປັນຊ່ວງທີ່ມັນຫຼິ້ນທຳການພັກໂຕ ເປັນການຫຍໍ້ໂຕຊື່ໆ ແລ້ວກະລົງມາຕໍ່ ຂຶ້ນໄປສ້າງຫາຍປຶບ ຈຸດນີ້ ສ້າງຫາຍບໍ່ ສ້າງໂລຂອງມັນນີ້ ມັນລົງມາສ້າງໂລ ຫຼືວ່າຈຸດຕ່ຳສຸດແລ້ວເນາະ ແລ້ວມັນດັນຂຶ້ນໄປ. ຖ້າມັນຫຼຸດໂຕນີ້ປຶບ ໂອກາດທີ່ມັນຈະລົງມາຕໍ່ມັນມີຢູ່ເດ້. ປັບເງິນເດ້. ໂອເຄ ມາ ອໍເດີນີ້ຂາຍເດ້ ຄືວ່າມີໂອກາດທີ່ຈະລົງມາຕໍ່ໄດ້ຢູ່ເດ້. ອໍເດີນີ້ຂາຍ ອອກບໍ່ທັນຈ້ະ. ມາ ຖືວ່າ 5 ວິນາທີນີ້ ຕາມຂາຍລົງມາອີກເນາະ ທີ່ເບິ່ງວ່າມັນມີການສ້າງໂລຢູ່ນີ້ ຄືຈຸດຕ່ຳສຸດນີ້ນະ ມີໂອກາດທີ່ຈະທະລຸໄດ້ໃນໄລຍະເວລາໃກ້ໆນີ້ເນາະ. ເພາະວ່າແນວໂນ້ມ ຫຼືວ່າພຶດຕິກຳຂອງຕະຫຼາດນີ້ນະ ຕຸ້ຍວ່າມັນຈະຫຼິ້ນໃນຮູບແບບຂອງຕະຫຼາດທີ່ເປັນເທຣນຂາລົງໃນຈຸດນີ້. ສະນັ້ນ ມີໂອກາດທີ່ຈະຫຼຸດໂລເດີມໃນຈຸດນີ້ໄດ້. ໂອເຄ ເສຍດາຍອາຈານ ອອກບໍ່ທັນ. ມາ ດຽວປັບເງິນເດີ້. ໂອເຄ ພະຍາຍາມດັນລາຄາ ປິດໄມ້ໃຫ້ກ່ອນກໍໄດ້ໃນຊ່ວງແລກໆເດີ້ ດຽວຕຸ້ຍຈະພະຍາຍາມ. ໂອເຄ ອໍເດີນີ້ຂາຍອີກຄົນເດີ້ ຄືທີ່ດັ່ງທີ່ຕຸ້ຍບອກວ່າໃນຈຸດນີ້ມີໂອກາດທີ່ຈະຫຼຸດໂລເດີມຂອງມັນລົງໄປໄດ້ເນາະ ໃນຊ່ວງຈັງຫວະທີ່ກຣາຟພະຍາຍາມດັນລາຄາລົງມາແບບນີ້. ສະນັ້ນເລືອກໄປທີ່ຝັ່ງຂາຍອີກຄັ້ງໜຶ່ງ. ເອົາ ມາເບິ່ງນຳກັນ ມັນຫຼຸດລົງມາແລ້ວ ມັນຈະຫຼຸດລົງມາຍາວເລີຍບໍ່? ໃຫ້ຂາຍຈະເຂົ້າມາບໍ່? ເພາະ MACD ນີ້ກະ ໂອ້ ຍັງດັນ ຍັງແດງຢູ່ເນາະ ຕັດກັນລົງມາຢູ່. ຖ້າຫາກວ່າອໍເດີນີ້ລົງມາບໍ່ໄດ້ກະ ອໍເດີຕໍ່ໄປກະຍັງເລືອກທີ່ຈະຕາມຂາຍອີກຄືເກົ່າ. ສອງແດງລະຂຽວໃນຈັງຫວະນີ້. ມາ ໄປກັນຕໍ່ເດີ້ ອໍເດີນີ້ 20 ວິນາທີ ປິດໄມໃຫ້ເດີ. ດຽວປິດເອງກໍໄດ້ເນາະ ຢ່າໃຫ້ມີຄັ້ງທີສາມເດີ. ໂອເຄ ອໍເດີນີ້ຂາຍເດີ ຂາຍອີກຄືເກົ່າເນາະ. ເອົາ ອໍເດີນີ້ຂາຍເດີ. ທິດທາງກໍຖືວ່າຍັງຢູ່ໃນຈຸດທີ່ວ່າດັນລາຄາລົງຢູ່ ສະນັ້ນກໍຄືຂາຍອີກເນາະ ຄືທີ່ຕຸ້ຍບອກໄປ ອໍເດີນີ້ຂາຍບໍ່ລົງ ອໍເດີນີ້ຕຸ້ຍກໍຈະມາຂາຍອີກຄັ້ງໜຶ່ງ. ເອົາ ຖ້າເບິ່ງກັນວ່າມັນຈະດັນລາຄາມາໄດ້ບໍ່. ແນ່ນອນ ເບິ່ງຈາກເສັ້ນເທຣນລາຍທີ່ຕຸ້ຍຕີໃນຈຸດນີ້ເນາະ ແນ່ນອນວ່າກຣາຟລາຄານີ້ດັນລາຄາລົງມາຊັດເຈນຢູ່ແລ້ວເນາະ ທີ່ຍົກໂລຍົກໄຮທີ່ຕ່ຳລົງມາເລື້ອຍໆ ຢູ່ໃນແພັດເທີນຂອງຕະຫຼາດທີ່ເປັນເທຣນຂາລົງ. ສະນັ້ນລະຫວ່າງນີ້ທີ່ວ່າຫາກວ່າມັນຍົກໂລຍົກໄຮທີ່ຕ່ຳລົງໄປເລື້ອຍໆ ເຮົາກໍຍັງສາມາດທີ່ຈະຕາມຂາຍຕໍ່ໄປໄດ້ເລື້ອຍໆເນາະ. ເອົາ ແຕ່ວ່າຕຸ້ຍຈະຢຸດເດີຄົນເດີ ກໍຖືວ່າອັດຕາຊະນະກໍ ດຽວເບິ່ງການເທຣດໃນຮອບນີ້ເນາະ ກໍອັດຕາຊະນະກໍບໍ່ຄ່ອຍຫຼາຍ 56% ແຕ່ວ່າກຳໄລມາກໍຄືວ່າຕາມທີ່ຕຸ້ຍຕ້ອງການເນາະ ປະມານ 100 ໜຶ່ງຂຶ້ນໄປ ກໍໄດ້ມາ 117 ດອນ. ອັດຕາຊະນະກໍວິນແດ່ພາດແດ່ເນາະ ຕາມທີ່ທຸກຄົນເຫັນນີ້ເລີຍ ແຕ່ກໍພາດບໍ່ເກີນສອງໄມ້ເນາະ ພາດບໍ່ເກີນສອງໄມ້. ໃຜທີ່ຄູນເງິນໄດ້ ບໍລິຫານເງິນໄດ້ສາມເຖິງສີ່ໄມ້ນີ້ ກໍແນ່ນອນວ່າສາມາດທຳກຳໄລຈາກຕະຫຼາດໄດ້ຢູ່. ເອົ້າ ບໍ່ຮູ້ວ່າໃຜ ມີກຳໄລຢູ່ອາຈານມື້ນີ້. ໂອເຄ ກຳໄລຢູ່ 43 ຫຼຽນ. ໂອເຄ ມາ ເນື້ອທອງບວກ 50 ອານຸບວກ 1.8 ໂອເຄ. ໂອ້ ຈ້ະ. ເອົ້າ ເບິດແລ້ວບໍ່? ໂອເຄເນາະ ກໍຖືວ່າສຳລັບຕຸ້ຍກໍຈະປະມານນີ້ເດີ ໃນການເທຣດໃນຮອບນີ້ເນາະ. ວ່າຈະ ແລກໆກໍຈະເທຣດຕາມ moving ບໍ່ແມ່ນ moving average ເນາະ net volume ເພາະວ່າເຫັນວ່າກຣາຟມັນຢູ່ໃນຊ່ວງທີ່ມັນໄຊເວ ເຫັນບໍ່? ແຕ່ຫຼັງຈາກນັ້ນຄືເລີ່ມທີ່ວ່າກຣາຟມັນອອກຈາກໄຊເວ ຕຸ້ຍກໍເລີ່ມປັບປ່ຽນກົນລະຍຸດໃນການເທຣດ. ສະນັ້ນເວລາທີ່ເຮົາເທຣດ ເຮົາກໍພະຍາຍາມສັງເກດເບິ່ງພຶດຕິກຳຂອງຕະຫຼາດໄປນຳ. ຖ້າຫາກມັນປ່ຽນ ເຮົາກໍຕ້ອງປ່ຽນໄປຕາມມັນ. ຖ້າຫາກວ່າມັນປ່ຽນ ເຮົາບໍ່ປ່ຽນເນາະ ໂອກາດທີ່ເຮົາຈະຂາດທຶນມັນກໍມີ. ສະນັ້ນພະຍາຍາມສັງເກດເບິ່ງຕະຫຼາດໄປນຳເວລາທີ່ເທຣດ. ໂອເຄ ບາຍບາຍທຸກຄົນເດີ ພົບກັນໃໝ່ໃນໂອກາດໜ້າ ຫຼືໃນຮອບຕໍ່ໄປເດີ. ບາຍບາຍ.